ສະບາຍດີພີ່ນ້ອງໝົດທຸກຜູ້ທຸກຄົນເດີ. ອ້າຍ ເມື່ອຍພີ່ນ້ອງ ມື້ນີ້ກົ້ນກົກກ້ວຍພີ່ນ້ອງ ຄືວ່າສຳເລັດເນາະພີ່ນ້ອງ. ຕອງມັນນີ້ກະຊິຊ່ອຍໆເອົາໄວ້ເດີພີ່ນ້ອງເດີ ຕອງ ສະອອນໃບຕອງງາມແຮງພີ່ນ້ອງເອີຍ. ແລ້ວກະກ້ວຍ ກົກກ້ວຍ ອົ້ນກັບຂົນເປະ ອີງໄວ້ຫັ້ນເນາະພີ່ນ້ອງເນາະ ອີງໄວ້ຫັ້ນ ເພາະລາວຊິໄປປູກຢູ່ຫຼັງບ້ານເນາະ. ຄືກະແລ້ວລະພີ່ນ້ອງ ກົ້ນກະແລ້ວເລີຍ ເພາະວ່າເຮົາກະເລືອກເອົາເນາະ ໂຕໃດຕັດຖິ້ມເຮົາກະຕັດ ກົກໃດມັນໃຫຍ່ນະ ເຮົາຫາມບໍ່ໄດ້ພີ່ນ້ອງເອີຍ ເອົາແຕ່ກົກພໍດີເນາະ ຫັ້ນເດ ກົກນ້ອຍ ຕັດແລ້ວກະໄປອີງໄວ້ຫັ້ນ ກົກກ້ວຍພີ່ນ້ອງເອີຍ. ຍັງມື້ແລງເນາະ ຍັງຂ່າພີ່ນ້ອງເອີຍ ມີກົ້ນຂ່າອີກພີ່ນ້ອງ ອົ້ນກະບໍ່ສະບາຍ ຈັບໄຂ້ຢູ່ພີ່ນ້ອງ ກະກິນຢາດີໄຂ້ແລ້ວ ແລ້ວກະມາເຮັດວຽກຕໍ່ພີ່ນ້ອງເອີຍ ໄຂ້ລຸກໄຂ້ໄປ ເຮັດພີ່ນ້ອງ ຄັນເຮົານອນດອຍຢູ່ແຮງເຈັບ ວຽກກະບໍ່ເດີນເນາະພີ່ນ້ອງເນາະ ເຮັດໄປນຳ ເຫື່ອອອກໄປນຳ ແລ້ວມັນກະເບົາຕົນເບົາໂຕ ມີແຮງ. ສະໜຸກກັບໝູ່ຄູ່ເພິ່ນມາຄູ່ມື້ຄູ່ມື້ພີ່ນ້ອງເອີຍ ສັງສັນກັນຄູ່ມື້ເນາະ ແຕ່ເຮົາບໍ່ໄດ້ກິນນຳ ເພາະວ່າກິນນຳບໍ່ໄດ້ພີ່ນ້ອງເອີຍ. ແຕ່ຖາມວ່າເຮົາກິນໄດ້ບໍ່ ກະກິນໄດ້ພີ່ນ້ອງ ແຕ່ວ່າຊິກິນແບບດົນໆ ນານໆ ກິນເທື່ອໜຶ່ງ ເຮົາບໍ່ກິນຄູ່ມື້ຄູ່ມື້ຄູ່ມື້ພີ່ນ້ອງເອີຍ. ເພາະວ່າສຸຂະພາບອົ້ນກະບໍ່ຄືໝູ່ ສຸຂະພາບບໍ່ດີເນາະພີ່ນ້ອງ. ເອົາໂຕກະຖ້າແມ່ຢູ່ພຸ້ນໃດ໋ພີ່ນ້ອງ ຂອງຢ້ຽມນະ. ບາຍບາຍ ບາຍບາຍ ໂຕ ໂຕ ບາຍບາຍ ບາຍບາຍ. ເອົາໂຕກໍໄດ້ ກົ້ນແລ້ວ ຄົນແລ້ວ ຮຽບຮ້ອຍແລ້ວ ມີແຕ່ຊ່ອຍໃບຕອງ ແລ້ວກໍພັບໃສ່ຖົງເນາະພີ່ນ້ອງເນາະ. ເມື່ອຍ ນັ່ງເຊົາເມື່ອຍກ່ອນພີ່ນ້ອງເອີຍ. ອັບເດດໃຫ້ເບິ່ງພີ່ນ້ອງ ຕອນນັ້ນ ອັນນີ້ຄືເຮືອນເອື້ອຍນົກເດີພີ່ນ້ອງເດີ ຄືເຮືອນເພິ່ນພີ່ນ້ອງ. ຍັງກໍຂ່າປະມານສອງກໍພີ່ນ້ອງ ເພາະວ່າມີຂ່າສີ່ກໍ ອົ້ນກົ້ນກໍໜຶ່ງ ເອື້ອຍນາງກົ້ນກໍໜຶ່ງເນາະ ແລ້ວບັດນີ້ຍັງສອງພີ່ນ້ອງ ຍັງສອງກໍ ບັດນີ້ມື້ແລງພຸ້ນແຫຼະ ອົ້ນກັບເອື້ອຍນາງຊິພາກັນກົ້ນ ແລ້ວກະມ້ຽນຂ່າ ເກັບຂ່າໃສ່ກະສອບເນາະພີ່ນ້ອງເນາະ ແບບເກັບໄປນຳ ມ້ຽນໄປນຳ ອະນາໄມໄປນຳເດ້ພີ່ນ້ອງ. ໂຊນທາງຫຼັງ ຄົນຊິຊື້ທີ່ເອື້ອຍນົກກໍນີ້ແຫຼະພີ່ນ້ອງ ຄົນພາກຮົ້ວກຳແພງນີ້ໄປນີ້ແຫຼະ ຊື້ເນາະພີ່ນ້ອງເນາະ. ເພິ່ນຊິເຮັດບ່ອນຈອດລົດໃຫຍ່ ຈອດລົດຈັກພີ່ນ້ອງ ເພາະວ່າບ່ອນເພິ່ນອັນນີ້ມັນເປັນບໍລິສັດເດ້ ເປັນຕຶກ ເປັນຕຶກ ເປັນຕຶກຢູ່ ເພິ່ນເຮັດເນາະພີ່ນ້ອງເນາະ ເປັນຕຶກ ເປັນບໍລິສັດໃຫຍ່. ໂຊນທາງນີ້ນີ້ເພິ່ນຊື້ເນາະ ເອື້ອຍນົກນີ້ຊິເຮັດບ່ອນຈອດລົດຈອດລາງ. ຄົນລວຍພີ່ນ້ອງເອີຍ ຄົນມີເງິນມີຄຳ. ເອົາໃນພຸ້ນລະ ທາງໄປນຳ ແປນໄປນຳຫັ້ນເດ້ພີ່ນ້ອງເອີຍ. ຄ່ອຍເຮັດຄ່ອຍໄປ ເມື່ອຍກໍພັກພີ່ນ້ອງເອີຍ. ສັງກະສອກສັງກະສີໄມ້ກໍ ລາວກໍໃຫ້ໝູ່ລາວຜູ້ນີ້ແຫຼະພີ່ນ້ອງ ໃຫ້ໝູ່ລາວຜູ້ນີ້ ໝູ່ຜູ້ນີ້ຂົນເອົາເດ້. ລາວມີລົດຮຸນໄດ ລາວໃຊ້ລົດຮຸນໄດລາວຂົນ. ໄມ້ກອງຢູ່ທາງໜ້າກໍແມ່ນພີ່ນ້ອງ ເຫັນບໍ່? ມ້າງອອກທາງຫຼັງນີ້ແຫຼະພີ່ນ້ອງ. ລາວໃຫ້ໝູ່ລາວ ເພາະວ່າໝູ່ລາວມີລົດຂົນ ເຮົາພັດບໍ່ມີລົດຂົນ. ຄັນເຮົາຢາກໄດ້ລາວກໍໃຫ້ພີ່ນ້ອງເອີຍ ປັນກັນ. ເຮົາພັດບໍ່ມີລົດຂົນ ກໍເລີຍວ່າ ເອີ ຢ່າຊະ ມັນຍາກ. ຢາກໄດ້ເມືອເຮັດຕູບເຮັດລາເຮົາແຫຼະເນາະພີ່ນ້ອງເນາະ. ຄັນຊື້ໝູ່ພັດແພງ ອັນນີ້ເຮົາມາຊ່ອຍວຽກເອື້ອຍເພິ່ນ ເອື້ອຍເພິ່ນກໍໃຫ້. ອອໂຕ້ ອອໂຕ້ ອອໂຕ້ມາຕິດ ເຈົ້າຕ້ອງ ເອົາເຂົ້າອີກ ເຂົ້ານີ້ເອົາໃຜ? ບໍ່ ໜ້າຈະໄປສົ່ງບ້ານແລ້ວ. ສະບາຍດີພີ່ນ້ອງ ໄປໃສແລ້ວນີ້? ສະບາຍດີ ເຫັນບໍ່ຂ້ອຍບໍ່? ເຫັນ ເຫັນໝົດ ລູກຂ້ອຍເຫັນ. ທຳງານເດີພີ່ເດີ. ທຳງານ ອຍວຽກ ພັດເມົາແລ້ວ. ເອື້ອຍເພິ່ນເອົາເພິ່ນມາຊ່ອຍວຽກ. ມາຊ່ອຍກັນ. ຢູ່ຫັ້ນແຫຼະ ບອກກັນຢູ່ຫັ້ນແຫຼະ ຂໍແພງແຮງ ແພງແຮງ ແລ້ວເບິ່ງເອົາ ອັນນີ້ກໍເອົາໄວ້ຢູ່ເລີຍ ນີ້ ອັນ ບໍ່ແພງແຮງຫັ້ນເນາະ ລູກລາວບໍ່ໄດ້ນອນ ແລ້ວບອກຈະອັນ ປິດໂທລະສັບເຈົ້າຫັ້ນ ບໍ່ນອນ ເຈົ້າປິດ ມາຂອງຂ້ອຍໄປ ມາຂອງຂ້ອຍ. ລາວໄປເຮັດວຽກ ລາວຍັງຕັດເຄື່ອງເອງ ບໍ່ໄດ້ຄືກຳໄລນຳລາວ. ລາວຮູ້ສຸຂະພາບເມຍບໍ່ແຂງແຮງ ເຈົ້າຫັ້ນໃດ ເຈົ້າຄືຊິໄປເລີຍ ເພິ່ນເຈົ້າຄືຊິຢູ່ນະ ໂອ້ຍ ບໍ່ແມ່ນຈະເມື່ອຍບໍ່ວະ. ເຮົາເຮັດວຽກເມື່ອຍໆ ເປັນຫຍັງຈັກໄປນອນ ໄປ ຕອງ ຢ່າຄືຕອງກວດເນາະ. ຕ້ອງໄປຖິ້ມຊຸບມືກັນເດືອນ. ຕັ້ງໃຈຫາເງິນຢູ່ລາວກໍໄດ້ ຕັ້ງໃຈໄດ໋ ໂອ້ຍ ຫາເງິນຊື້ຄຳ ຊື້ຄຳຫຍັງ ເຂົາໄປ ຄອບຄົວລະ ຄົນອື່ນເຂົາເບິ່ງເຂົາກໍຮູ້ແລ້ວ ແລ້ວລີບຮູ້ລີບມັນຊະແລ້ວນະ ກະແຊກັນກໍຮູ້ ກະແຊເບິ່ງແລ້ວ. ບາງຄົນກະປ໋ອງເບຍຢູ່ເຮືອນ ມັນຢາກຊື້ຢູ່ ມັນຢາກເດົາເອົາ ຍົກເອົາ ບ້ານນີ້ກະຕິເອົາເນາະ ແລ້ວກໍແຫຼະ ເພິ່ນກະໄດ້ຊິເວົ້າ ຕາມໝູເຂົາຈັກໂລ ວ່າຊິຂາຍ ທີ່ວ່າຊິຂາຍໃຫ້ເຈົ້າວັນນີ້ ຮະ. ເອົາບໍ່ປ໋ອງເບຍຫະ ເອົາບໍ່ປ໋ອງເບຍ ເອົາບໍ່ປ໋ອງເບຍ ໂລເທົ່າໃດ? ໂລ 30 ເຮີ້ຍ ເຈົ້າໂອນ ເອົາມາ ເອົາມາ ໂລດ ໄດ້ລະເຕີບນະຫະ. ສອຍຕອງພີ່ນ້ອງເອີຍ ຜູ້ໃດໃຈດີ. ອາໂຕ້ ສາທຸ ອາໂຕ້ ສາທຸ ອາໂຕ້ ສາທຸ ລົງມາເດີ ໂນໂນ ພາແມ່ຢູ່ຫັ້ນແຫຼະລູກ. ປູກແລ້ວ ໃບຂີ້ລາດ. ໄປເບິ່ງກໍຢາກໄດ້ ເບິ່ງໄມໂຄຣເວຟ ອະນຸ ລາວຊື້ມາ ຫາກະແກະກ່ອງ ຊື້ມາໄດ້ສອງມື້ສາມມື້ແລ້ວ. ໃຫຍ່ຄັກເລີຍຂອງມຶງນີ້. ໃຫຍ່ເທົ່າໃດວະ? 500,000 ປາຍ. ຫຼັງຕູ້ບໍ່ລູກ ບິງນະ ເບິ່ງດູ ຫຼັງຕູ້ບໍ່? ເມື່ອຍ ເຂົ້າມາຊອມເມື່ອຍພີ່ນ້ອງເອີຍ. ນາງລີ ປ້າ ກິນຄຳບັກໃຫຍ່ ນະ ປູນາຈ້າ. ປູນາກິນກັບຕຳບັກຫຸ່ງ ເບິດແລ້ວ. ສະບາຍດີພີ່ນ້ອງ. ສອລີຄົນງາມ ຄົນດັງ ເປັນແດນເຊີໃຫ້ເອື້ອຍນົກແຕ່ເດິກໆພຸ້ນ. ອັນນີ້ເອື້ອຍນົກ. ສະບາຍດີພີ່ນ້ອງ. ເປັນຕິບໄປເຝົ້າເມື່ອຄືນ. ໃຫ້ຕິບ. ເຝົ້າເມື່ອຄືນນີ້ມາກ່ອນ. ຜູ້ສາວ ຜູ້ສາວຄືກິນຄຳໃຫຍ່ແທ້ພີ່ນ້ອງ. ຜູ້ສາວຄືກິນຄຳໃຫຍ່ແທ້. ຍັງອັນນະ ໄປອັນນະ ຕອງກ້ວຍແລ້ວກະແລ້ວດອກວຽກ. ຊອຍຕອງແລ້ວກະພັບໆໃສ່ກະສອບໄວ້. ປີ້ງໄດ້ບໍ່? ປີ້ງໄດ້ ເຂົາເວົ້າຖາມລະອຽດແມ່ນຈັ່ງເອົາ. ເດີໆ ຕຳບັກຫຸ່ງ ຕຳນ້ອຍເນາະ ໝົດລະ. ມາເດີພີ່ນ້ອງ ກິນສົ້ມຕຳກັບສາວລີເດີ. ຄືຊິອີ່ມແລ້ວເນາະພໍ່. ໃຫ້ງາມ ຖ້າເປີດເພງຫັ້ນນະເຕັ້ນໄດ້ເດ້ພີ່ນ້ອງເອີຍ. ມາກັບເອື້ອຍເດ້ ມື້ຄືນເອື້ອຍພາໄປອັນໄຫວ້ຫວານມື້ຄືນນີ້ ໄປລະກະ ເອື້ອຍພາປ່ວງ ໄປເປັນແດນເຊີ ເອື້ອຍນົກລາວຈ້າງໃຫ້ໄປເປັນແດນເຊີໃຫ້ພີ່ນ້ອງເອີຍ. ກະມ່ວນສຸດ ເວົ້າສ່ຳນີ້ ຊື້ຮ້ານໃດ ສ່ຳໃດເນາະ. ຊື້ຮ້ານໃດ? 11 ແຍກ ມີຕຳບັກຫຸ່ງເດ້ພີ່ນ້ອງ ຕຳບັກຫຸ່ງ ແລ້ວກະເຂົ້າປູພີ່ນ້ອງ ມາເດີ ກິນນຳກັນ. ແຍກເງິນບໍ່ຍັງອອກເນາະ ບ່ອນມັນຊື້ເງິນ ຄືວ່າ ບ່ອນກູໄປຊື້ແກງ ໃຈວ່າເສົາໄຟຟ້າ ນີ້ ຈົກແກ້ວ. ຕອງເຮົາກໍຍັງກອງພຸ້ນລະພີ່ນ້ອງເອີຍ ຍັງບໍ່ແລ້ວວຽກນະ. ເຊົາເມື່ອຍກ່ອນ ແດດແດ່ ລູກກໍໄຫ້ສໍ້ຢູ່ພີ່ນ້ອງເອີຍ. ຄັນເຮົາມີລູກນ້ອຍເຮັດວຽກກໍລຳບາກ ລູກແອບລູກໄຫ້ເບິ່ງພີ່ນ້ອງ. ລາວຊິຖົມ ຝົນຕົກແລ້ວກໍນ້ຳຖ້ວມອັ່ງເໝິດນີ້ພີ່ນ້ອງ. ກ້ວຍໂອນຂົນມາໄວ້ຢູ່ນີ້. ຮະ ໄອ້ອຸ້ຍ ຊ່າງພີ່ນ້ອງ ອັນນີ້ກະໝູ່ບ່າວເຕ້ຫັ້ນແຫຼະ ຊ່າງໄຟກະແມ່ນ ຊ່າງຮັບມັນນະເພິ່ນ ຊ່າງມ້າງພີ່ນ້ອງ. ຊ່າງມ້າງຊ່າງແປງ ຮຶບ ຮຶບ ມ້າງໝົດນີ້. ລາວຊິເອົາລົດມາຖົມດິນນີ້ ຖົມໄປທາງພຸ້ນໝົດ. ບ່ອນນັ້ນເປັນບ່ອນຫວານ ລາວວ່າໃຜຢາກໄດ້ມາຕັດເອົາ. ຕ້ອງໃຫ້ຜູ້ສາວແມ່ມາຊ່ອຍ ຜູ້ສາວກ້າມໃຫຍ່ຢູ່ໃນນະ. ມີທາງແລ້ວ. ເອົາລະວັງ. ມັນຄາເຫຼັກຕິຫາວະ. ເບິ່ງພີ່ນ້ອງ ເອື້ອຍຂ້ອຍລາວກໍຫາໝວກໃຫ້ຂ້ອຍໃສ່ ເບິ່ງນີ້ ເຮັດວຽກຢ້ານນ້ອງແດດ ລາວກໍຫາໝວກມາໃຫ້. ຢ້ານໜ້າດຳ. ຢ້ານໜ້າດຳ ໜ້ານ້ອງກໍດຳຢູ່ແລ້ວ. ຊິໄປເຮັດວຽກໃຫ້ມັນແລ້ວພີ່ນ້ອງເອີຍ.